ສະບາຍດີເນາະ, ຄລິບນີ້ຈະເຮັດກ່ຽວກັບການໄຂເຄັດລັບກ່ຽວກັບຄວາມປະສົບຜົນສຳເລັດຂອງຫຼາຍໆຄົນເນາະ. ເພາະວ່າຂ້າພະເຈົ້າເອງເນາະ ດຣ. ສະລາ ຕາມອງ ຫຼືວ່າເລີ່ມຕົ້ນຈາກທີ່ບໍ່ມີຫຍັງ ບໍ່ມີຫຍັງ, ພໍ່ແມ່ບໍ່ມີຄວາມພ້ອມ, ພໍ່ແມ່ບໍ່ໄດ້ມີຕົ້ນທຶນໃຫ້. ແຕ່ພໍໄດ້ມາເຈີໝູ່ຄູ່ຫຼາຍຄົນກໍຈະບອກສະເໝີວ່າ ສະລາ ເຈົ້າຄືໂຊກດີ, ເຈົ້າຄືເກັ່ງ, ເຈົ້າຄືແບບມີວາສະໜາ, ຊາດກ່ອນເຈົ້າຄືຈະທຳບຸນເນາະ. ກັບໝູ່ຄູ່ທີ່ເປັນໝູ່ທັງປະຖົມ, ມັດທະຍົມ ແລະ ອຸດົມ ຫຼືວ່າມະຫາໄລເນີ້ຍ, ເປັນຫຍັງຂ້າພະເຈົ້າເອງຊີວິດຄືແຕກຕ່າງ ແລະ ປະສົບຄວາມສຳເລັດຈາກຫຼາຍໆຄົນ? ຈຸດດີກໍຈຸດທີ່ແຕກຕ່າງຄື ເມື່ອກ່ອນໝູ່ຄູ່ເຮົາເນີ້ຍ ຕອນເຮັດວຽກເນາະ, ເຮັດວຽກນຳກັນ ຫຼືວ່າໃຜກໍຢ່າທີ່ເຮັດວຽກ, ໃນຂະນະທີ່ເຂົາເຮັດວຽກ ເຂົາກໍຈະເຮັດແບບບໍ່ເຕັມໃຈ ຫຼືເຕັມໃຈແຕ່ບໍ່ມີຄວາມກະຕືລືລົ້ນ, ກໍຫຼິ້ນໂທລະສັບຫຼິ້ນຫຍັງ ເພື່ອໃຫ້ໝົດເວລາໄປຊື່ໆ ແລ້ວກໍໂອທີ ເພື່ອຈະໂອທີຮັບນະ. ແຕ່ຂະນະທີ່ສະລາບໍ່ແມ່ນ, ສະລາຈະເຮັດວຽກໄວລະ, ຫຼັງຈາກມັນແລ້ວແລ້ວ ໃຫ້ຕົວເອງຫຼີກລ່ຽງການທີ່ໂອທີ ກໍຄືເຮັດວຽກນອກເວລານີ້ ຄືຈະຫຼີກລ່ຽງ ແລ້ວຈະເອົາເວລາທີ່ເຫຼືອເນີ້ຍໄປຫາທຸລະກິດ, ເຮັດທຸລະກິດເສີມ, ໂດຍສະເພາະເລື່ອງງານຂາຍນະ, ງານຂາຍນີ້ເພື່ອຫາທັກສະໄປເຂົ້າຫາລູກຄ້າ. ແລ້ວກໍເວລາເລີກງານ ໝູ່ຄູ່ເຂົາຈະເຮັດຫຍັງ? ເຂົາຈະຊວນກັນກິນເບຍ ກິນເຫຼົ້າກິນເບຍຊຸມແຊວກັນ. ແຕ່ສຳລັບສະລາບໍ່ແມ່ນ, ຈະສຶກສາວິທີການຂາຍໃນຢູທູບວ່າເທັກນິກການຂາຍແບບໃດ, ການສ້າງທຸລະກິດເປັນຂອງຕົວເອງ ເຂົາເລີ່ມຈາກໃສ ກັບຄົນທີ່ບໍ່ມີເງິນ, ອ່ານໜັງສືຈາກຄົນທີ່ສຳເລັດ ຢ່າງເຊັ່ນ ພວກໄບຣອັນ ເທຣຊີ ພວກບິລ ເກດ ພວກທີ ຮາບ ເອເກີ ຕ່າງໆ, ເຂົາອ່ານໜັງສືພວກນີ້ຈົນມີຄວາມເຂົ້າໃຈ ແລ້ວກໍລົງມືທຳເນາະ. ແຕ່ພໍຮອດມື້ພັກ ຢ່າງເຊັ່ນວັນເທດສະການຊີ້ ໝູ່ເຂົາກໍຈະນັດກັນວ່າຕ້ອງໄປບ້ານຜູ້ນັ້ນຜູ້ນີ້ ໄປຄ່າໃຊ້ຈ່າຍ ຫາແຕ່ຄ່າໃຊ້ຈ່າຍນະ ເພື່ອມີຄວາມສຸກຂອງເຂົາເລັກນ້ອຍ. ແຕ່ສຳລັບສະລາບໍ່ແມ່ນເນາະ, ພໍວັນພັກຂອງສະລາ ສະລາຈະສຶກສາໃນການເປີດທຸລະກິດ ວ່າເນື່ອງຈາກເຮົາເປັນແລ້ວ ເຮົາຮູ້ວ່າການຂາຍເປັນແບບໃດ ເຮົາຈະເປີດທຸລະກິດເປັນຂອງຕົວເອງ ເຮັດຈັ່ງໃດ ຈາກທີ່ຕົ້ນທຶນເຮົາບໍ່ມີ ກໍຊອກຫາ ຫາຄອນເນັກຊັນ ຫາຄົນທີ່ເປັນຕົ້ນແບບ ແລ້ວກະສຶກສາກັບເພິ່ນ ພັດທະນາສິນຄ້າຕົວເອງນະ ຈົນເຮັດໃຫ້ໄລຍະ 2-3 ປີຜ່ານໄປ ໝູ່ເຂົາກໍຊີວິດເໝືອນເດີມເນາະ ໂດຍເຕັມດ້ວຍຂໍ້ອ້າງທີ່ບອກວ່າບໍ່ພ້ອມ, ບໍ່ມີເວລາ, ບໍ່ມີເງິນ, ບໍ່ມີຕົ້ນທຶນ, ບໍ່ມີປະສົບການນະ. ດ້ວຍຂໍ້ອ້າງດຽວນີ້ເຂົາກໍຈະບອກ ແລະ ຊີວິດເຂົາກໍເດີມໆ. ໃນຂະນະທີ່ເຮົາ 2 ປີ ເຮົາກໍສາມາດພັດທະນາສິນຄ້າທີ່ເຮົາຈະເປັນແບຣນຕົວເອງ, ພັດທະນາສິນຄ້າ, ພັດທະນາການບໍລິການຂອງເຮົາຈາກທີ່ເຮົາເຈີຄົນປະຕິເສດ ແລະ ກໍພັດທະນາກາຍເປັນລະບົບສອນ ຈົນປັດຈຸບັນສາມາດໄດ້ຮັບລາງວັນສິນຄ້າຄຸນນະພາບດີເດັ່ນແຫ່ງປະເທດໄທ ແລະ ກໍຮັບສິນຄ້າທີ່ມີຄຸນນະພາບດີ ແລະ ກໍສາມາດໄດ້ຮັບລາງວັນເປັນຜູ້ບໍລິຫານດີເດັ່ນຂອງນັກທຸລະກິດໜຸ່ມນ້ອຍເນາະ. ສະນັ້ນມື້ນີ້ ແລ້ວທີ່ສຳຄັນ ໃນໄລຍະ 10 ປີຜ່ານໄປ ມາເຈີໝູ່ເຈີຄູ່ທີ່ລຸ້ນດຽວກັນ ເຂົາກໍຍັງໃຊ້ຊີວິດເໝືອນເດີມ ເຕັມດ້ວຍຂໍ້ອ້າງຄືເກົ່າ ແລ້ວເຂົາກໍຈະມາບອກກັບຂ້າພະເຈົ້າເອງ ກັບໄຊລາເອງນະວ່າ ເປັນຫຍັງເຈົ້າຄືໂຊກດີເນາະ ຄືປະສົບຜົນສຳເລັດ ເຈົ້າເອົາເວລາໃດມາຮຽນ ເອົາເວລາໃດມາສຶກສາເນາະ ເຈົ້ານີ້ກໍຄືຈະເຮັດບຸນມາແຕ່ຊາດກ່ອນ. ສະນັ້ນເຮົາກໍແຄ່ຍິ້ມແບບວ່າ ໂອ້ ກວ່າເຮົາຈະໄດ້ແບບນີ້ ເຂົາບໍ່ຮູ້ວ່າເຮົາແລກດ້ວຍອີ່ຫຍັງແດ່ເນາະ ເຮົາກໍບໍ່ສາມາດຈະໄປຕອບ ແລະ ໄປຖຽງເຂົາໄດ້ ເຮົາກໍແຄ່ຍິ້ມ ແລ້ວກໍເສີຍໆ ແລ້ວເຮົາກໍໄປເຮັດກັບເປົ້າໝາຍເຮົາຕໍ່ນະ ຫາຊ່ອງທາງ ຫາທຸລະກິດເຮົາເພີ່ມ. ສະນັ້ນມື້ນີ້ຢາກບອກເລີຍ ເຄັດລັບແບບນີ້ງ່າຍໆເນາະ ຄ້າຍໆກັນໝົດເລີຍກັບນັກທຸລະກິດທີ່ສຳເລັດ. ຜູ້ໃດທີ່ມັກຄລິບນີ້ ມັກແບບນີ້ ໃຫ້ຕິດຕາມ ແລ້ວກໍກົດໄລກົດແຊກັນເນາະ. ສຳລັບມື້ນີ້ ສະບາຍດີ.